ກາບທັກທາຍສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ແລະ ຕ່າງປະເທດນຳເດີເນາະ ແລະ ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າພີ່ນ້ອງເອີຍ. ມາພໍ້ກັນໃນຕອນເຊົ້າມື້ນີ້ພີ່ນ້ອງເອີຍ ຕອນເຊົ້າຂອງວັນສຸກ ວັນທີ 31 ເດືອນຕຸລາເນາະ ທ້າຍເດືອນແລ້ວພີ່ນ້ອງເອີຍ ທ້າຍເດືອນຕຸລາແລ້ວເນາະ ຖືວ່າວັນສິ້ນເດືອນນັ້ນແຫຼະ. ເອົາ ພີ່ນ້ອງເອີຍ ໃຜທາງໃດແດ່ເນາະ ກ່ຽວເຂົ້າກ່ຽວນ້ຳແລ້ວລະບໍ່ ພີ່ນ້ອງເຮົາ ຊາວໄຮ່ຊາວນາ ຊາວຮົ້ວຊາວສວນເນາະ ຕ່າງໆ ວຽກງານຂອງໃຜຂອງມັນພີ່ນ້ອງເອີຍ ໜ້າທີ່ຂອງໃຜຂອງມັນ ຕື່ນເຊົ້າມາກໍໄປຫາເຮັດວຽກເຮັດງານເນາະ. ສ່ວນພີ່ນ້ອງເຮົາທາງຝັ່ງໄທເປັນຈັ່ງໃດເດເນາະ FC ຂອງສາວບຸນ ກ່ຽວເຂົ້າກ່ຽວນ້ຳແລ້ວແຫຼະໄປເນາະ ແລ້ວກໍພີ່ນ້ອງ FC ທາງຕ່າງປະເທດນຳເດີເນາະ ເປັນຈັ່ງໃດພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຄູ່ສູ່ຄົນຢູ່ບໍ່? ມື້ນີ້ເນາະ ມາພໍ້ກັນກັບສາວບຸນໃນຊ່ວງເຊົ້າພີ່ນ້ອງເອີຍ ຄຶ້ມຟ້າຄຶ້ມຝົນຄືເກົ່າຫັ້ນແຫຼະ ສາວບຸນກໍຍັງບໍ່ໄດ້ໄປທາງນອກຄືເກົ່າພີ່ນ້ອງ ຍັງຢູ່ບ້ານເຮົາ ຍັງບໍ່ແລ້ວກ່ຽວເຂົ້າພີ່ນ້ອງເອີຍ ອີກບໍ່ດົນບໍ່ນານ ຕອນນີ້ກໍສວນເຂົ້າດໍທາງນາສາວບຸນນະເບິດແລ້ວ. ມື້ນີ້ກໍຊິໄປຕັດທາງນາປ້າພີ່ນ້ອງເອີຍ ຫຼືວ່າໄປກ່ຽວທາງນາປ້າແຫຼະເນາະ. ສ່ວນນາເຮົານີ້ຍັງແຕ່ເຂົ້າໃຫຍ່ ຫຼືວ່າເຂົ້າງັນ. ມື້ນີ້ທາງເຮົາກໍຊິອອກໄປນາຢູ່ ທາງສາວບຸນກໍໄດ້. ມື້ນີ້ກໍຄຶ້ມຝົນພີ່ນ້ອງ ຝົນຕົກສອງສາມມື້ແລ້ວເນາະ ພໍດີເຮັດໃຫ້ເຮົາກ່ຽວເຂົ້າຍາກຫັ້ນແຫຼະ. ມື້ຄືນນີ້ກໍຕົກລິນຢູ່ ແຕ່ວ່າບໍ່ແຮງ ແຕ່ຕອນນີ້ກໍຄືຊິຕົກຢູ່ພີ່ນ້ອງ ດຽວເບິ່ງທ້ອງຟ້ານີ້ເປັນຄຶ້ມໆຢູ່ເນາະ ພຸ້ນນະ ເມກໝອກ. ໂອ້ຍ ພີ່ນ້ອງເອີຍ ປີນີ້ເຮັດນາຍາກ ປີນີ້ ເປັນໃດຄືວ່າຍາກວ່າຊັ້ນ ກ່ຽວເຂົ້ານີ້ແຫຼະຍາກພີ່ນ້ອງເອີຍ ເພາະວ່າຕອນເຮົາກ່ຽວເຂົ້າບັດຝົນຕົກ ເຮັດວຽກກໍເມື່ອຍ ແນວນີ້ ແບບເຮົາເຮັດຍາດຫັ້ນນະ ຄັນເຮົາບໍ່ກ່ຽວເຂົ້າ ເຮົາບັດຊິຫັກຊິກ່ອຍລົງ ເຮົາກໍຕ້ອງຟ້າວເຮັດເນາະ. ພີ່ນ້ອງ ເວົ້າຫຼາຍຢາຍຫ່າງ ມື້ນີ້ມາພໍ້ກັນໃນຕອນເຊົ້າມື້ນີ້ເນາະ ທາງສາວບຸນກະມີ ຢາກມາແຈ້ງໃຫ້ພີ່ໃຫ້ນ້ອງໄດ້ຮູ້ໄດ້ຊາບນຳກັນເນາະ. ຂ່າວຫຍັງເດ ຢາກໃຫ້ຮູ້ຫຍັງເດ ມາບອກ FC ເຮົາທຸກຄົນຫັ້ນແຫຼະ ໃຫ້ຮູ້ໃຫ້ເຂົ້າໃຈນຳກັນເນາະ. ບາງຄົນກະ ເພິ່ນກະຊິອາດລໍຄອຍແຫຼະ ເລື່ອງນັ້ນແຫຼະພີ່ນ້ອງ ເລື່ອງເຈົ້າ ເຮົາເປັນເຈົ້າພາບເຈົ້າສັດທາເນາະ ທີ່ເພິ່ນໃຫ້ສາວບຸນເຮັດວຽກເຮັດງານໃຫ້ ທີ່ໄວ້ວາງໃຈໃຫ້ສາວບຸນເປັນສະພານບຸນໃຫ້ຫັ້ນແຫຼະ ທີ່ວ່າໄປອັນເຮັດຊິມບ້ານບຶງກາງ ວ່າເປັນຈັ່ງໃດເດ ສາວບຸນໄດ້ຮອດໃສເດເນາະ. ເອົາ ພີ່ນ້ອງເອີຍ ກໍພໍດີເຮົາກໍຊິມາແຈ້ງໃຫ້ພີ່ໃຫ້ນ້ອງຮູ້ນຳກັນວ່າເພິ່ນເຮັດຮອດໃສແລ້ວເນາະ. ພໍດີທາງອັນບ້ານບຶງກາງ ທາງສາວບຸນກໍໄດ້ສື່ສານກັບເພິ່ນ ເພິ່ນກໍເລີຍອັນຖ່າຍຮູບ ຫຼືວ່າຖ່າຍວິດີໂອສົ່ງມາໃຫ້ສາວບຸນເນາະ. ແລ້ວກະເພິ່ນໄດ້ສົ່ງມາໃຫ້ສາວບຸນແດ່ ໃຫ້ສາວບຸນເບິ່ງຫັ້ນແຫຼະພີ່ນ້ອງເອີຍ. ກໍເລີຍຢາກມາແຈ້ງນຳເນາະ ວ່າເງິນຈຳນວນນຳສາວບຸນນີ້ມີເທົ່າໃດແລ້ວຫັ້ນນະພີ່ນ້ອງເນາະ. ວ່າມີເທົ່າໃດແລ້ວ ທີ່ເຮົາໄປມອບໄດ້ເທົ່າໃດແລ້ວ ແລ້ວກໍຊິມາບອກເລື່ອງອັນ ວ່າທາງຊ່າງເພິ່ນເຮັດມາຮອດໃສແລ້ວຫັ້ນນະພີ່ນ້ອງເອີຍເນາະ. ກໍຊິເວົ້າເລື່ອງເງິນນຳແດ່ ທີ່ເຮົາໄປມອບແຕ່ກ່ອນກັບຕອນນີ້ ລາງຄົນເພິ່ນກໍຊິຢາກຮູ້ແລ້ວວ່ານຳສາວບຸນນີ້ມີເງິນເທົ່າໃດຢູ່ເນາະ ເປັນຈັ່ງໃດເດຫັ້ນນະ. ສາວບຸນກໍຊິແຈ້ງໃຫ້ຮູ້ນຳກັນເລີຍພີ່ນ້ອງເອີຍ. ແລ້ວກໍພໍດີອັນ ເຮົາກະໜຶ່ງເນາະ ເຮົາຊິເວົ້າເລື່ອງອັນຊິມສາກ່ອນວ່າເພິ່ນເຮັດຮອດໃສແລ້ວ ເຮົາຈັ່ງຊິມາແຈ້ງເລື່ອງເງິນ. ພໍດີເລື່ອງຊິມນີ້ພີ່ນ້ອງເອີຍເນາະ ຄືທາງເພິ່ນສົ່ງວິດີໂອມາໃຫ້ທາງສາວບຸນເບິ່ງນີ້ ຕອນນີ້ເນາະ ເພິ່ນຫາກະເຮັດອັນ ເພິ່ນເອີ້ນອີ່ຫຍັງພີ່ນ້ອງ ທີ່ວ່າເພິ່ນອັນບົວແອວຫັ້ນນະ ເພິ່ນກຳລັງອັນມາອັນນຳໄວ້ແລ້ວ ເພິ່ນຫາກະໄດ້ສ່ຳນັ້ນ ພໍດີອັນຝົນກະຕົກຫັ້ນນະ ຝົນກະຕົກກ່ອນ ເພິ່ນກະຢຸດ ແລ້ວກະບາງຄົນເພິ່ນກະກ່ຽວເຂົ້າແດ່ ທາງຊ່າງກະເປັນຊາວໄຮ່ຊາວນາວ່າຊັ້ນຊະພີ່ນ້ອງເອີຍ. ຕອນນີ້ເພິ່ນກຳລັງມາອັນແອວໂຕເກົ່ານະ ເພິ່ນເອົາອອກເບິດແລ້ວ ແລ້ວບັດນີ້ເພິ່ນກະກຳລັງມາຕົກນີ້ ນີ້ ເພິ່ນກຳລັງຕົກອັນແອວມັນຫັ້ນແຫຼະ. ເພິ່ນເຮັດ ໂອ້ຍ ສາວບຸນເວົ້າບໍ່ເປັນພີ່ນ້ອງເນາະ ຂໍໂທດຂໍອະໄພຫຼາຍ. ຝົນມັນຕົກພຸ້ນນະ ທາງບ້ານເພິ່ນກໍຕົກທຸກມື້ເດ້ພີ່ນ້ອງເອີຍ ທາງແຂວງສາລະວັນເຮົາກໍໄດ້ຕົກທຸກມື້ ແລະ ຊ່າງເພິ່ນກໍບໍ່ສະດວກ ເພາະວ່າເຮົາເຮັດກັບປູນນີ້ ຖ້າຝົນຕົກມັນກໍເຮັດບໍ່ໄດ້ ບໍ່ຄືງານໄມ້ເດ້ພີ່ນ້ອງເນາະ. ເພິ່ນກໍຕ້ອງໃຫ້ຝົນ ຝົນເຊົາກ່ອນວ່າຊັ້ນຊະ ແລ້ວກະເພິ່ນກະກ່ຽວເຂົ້ານຳແດ່ເນາະ. ຕອນນີ້ກະເຮັດຮອດນີ້ແຫຼະພີ່ນ້ອງເອີຍ ແລ້ວເພິ່ນກະຊິດຳເນີນການໄປເລື້ອຍໆ. ສ່ວນສາວບຸນຊິໄປອັບເດດນັ້ນກະໄວ້ໃຫ້ກ່ຽວເຂົ້າເນາະພີ່ນ້ອງເນາະ. ໄວ້ກ່ຽວເຂົ້າແລ້ວສາກ່ອນ ສາວບຸນຈັ່ງຊິໄປ. ກະພໍດີສາວບຸນກະຢາກແຈ້ງພີ່ແຈ້ງນ້ອງນຳເນາະ ເລື່ອງເງິນເລື່ອງຄຳນີ້ແຫຼະພີ່ນ້ອງເອີຍ ມາແຈ້ງເລື່ອງເງິນທີ່ເຮັດຊິມເນາະ. ບາງຄົນເພິ່ນກະຊິໄດ້ ບາງຄົນເພິ່ນກະຊິອາດເຂົ້າມາເບິ່ງນ້ອຍໆ ບໍ່ຮູ້ວ່າສາວບຸນໄປໃສແດ່ ສາວບຸນເຮັດແນວໃດແດ່ຫັ້ນນະ. ເຮົາທີ່ວ່າເງິນເຂົ້າວັດພີ່ນ້ອງບ້ານບຶງກາງເຮົາເນາະ ບາງເທື່ອເພິ່ນກະຢາກຮູ້ເດ້ພີ່ນ້ອງເອີຍ. ຄືທີ່ເຮົາໄປມອບເນາະ ເພິ່ນກະຊິວ່າ ໂອ້ຍ ນຳສາວບຸນນີ້ມີເງິນເທົ່າໃດເດ້ເນາະ ເຫັນມາແຈ້ງໄວ້ວ່າມີເງິນອັນຄ່າສ້າງ ຊ່ອຍສົມທົບຫັ້ນນະ ຍັງເທົ່າໃດເນາະ. ແລ້ວເຮົາກະຊິບອກພີ່ນ້ອງເອີຍ ຄືຕອນນີ້ເນາະ ເງິນນຳ ຕອນທີ່ສາວບຸນໄປມອບຄັ້ງແລກກ່ອນ ພີ່ນ້ອງ ເວົ້າໄປມອບກ່ອນເນາະ. ໜຶ່ງ ຄັ້ງແລກນີ້ ສາວບຸນໄປມອບເງິນນີ້ ຈຳນວນທີ່ວ່າເພິ່ນໃຫ້ຊື້ບານປະຕູຫັ້ນແຫຼະ ແລ້ວກະລວມທັງເງິນທີ່ວ່າມີຜູ້ໃຫຍ່ເພິ່ນຝາກມາສົມທົບໃສ່ກັນເນາະ. ສາວບຸນຊິເວົ້າແບບລວມໆກັນເລີຍວ່າ ສາວບຸນໄປມອບຄັ້ງແລກນີ້ ທຸກຄົນກະ ສາວບຸນໄດ້ລົງຄລິບໄປແລ້ວເນາະ ແຕ່ວ່າຊິໄດ້ມາແຈ້ງອີກ ເພື່ອວ່າເພິ່ນຢາກມາທົບທວນເຂົ້າມາເບິ່ງ. ສາວບຸນໄປມອບຄັ້ງທີໜຶ່ງນີ້ຄື 30,000 ບາດພີ່ນ້ອງເນາະ ທີ່ເຂົ້າໄປກັບອັນບ້ານບຶງກາງຫັ້ນແຫຼະ ທີ່ໄປເຮັດຊິມຫັ້ນແຫຼະພີ່ນ້ອງເອີຍ. ຄັ້ງແລກນີ້ຄື 30,000 ບາດ ເຮົາໄປມອບແລ້ວເນາະ. ບັດນີ້ຕໍ່ມາເປັນຄັ້ງທີສອງນີ້ ໄປມອບຈຳນວນເງິນຍອດສໍ້ຟ້ານີ້ຄື 36,000 ບາດພີ່ນ້ອງເນາະ ທີ່ວ່າເຮົາໄດ້ໄປມອບເງິນໃນຈຳນວນທີ່ວ່າ ສາວບຸນເປັນສະພານບຸນໃຫ້ຜູ້ໃຫຍ່ເພິ່ນ ລວມທັງສອງເທື່ອນີ້ ລວມທັງເບິດເນາະ ເປັນ 66,000 ບາດເນາະ ທີ່ສາວບຸນໄປມອບແລ້ວສອງຄັ້ງນີ້ ລວມແລ້ວເປັນ 66,000 ບາດພີ່ນ້ອງເອີຍເນາະ. ບັດນີ້ສາວບຸນກະຊິມາແຈ້ງເງິນທີ່ຍັງເຫຼືອຢູ່ນຳສາວບຸນເນາະ ຕອນນີ້ກະທີ່ສາວບຸນໄດ້ແຈ້ງໄປຫັ້ນແຫຼະ ທີ່ມີວ່າມີຜູ້ໃຫຍ່ເພິ່ນມີເງິນມາສົມທົບໃຫ້ຄ່າສ້າງຫັ້ນແຫຼະ ຄ່າສ້າງຊິມ 10,000 ບາດນັ້ນແຫຼະ. 10,000 ບາດນີ້ສາວບຸນໄປແລກເອົາເປັນເງິນກີບແລ້ວນະ ໄດ້ 6,800,000 ພີ່ນ້ອງເອີຍ. ຕອນນັ້ນເງິນມັນຍັງຂຶ້ນຢູ່ ຕອນນີ້ເງິນມັນກະເລີ່ມອ່ວຍລົງແລ້ວເນາະ 6,800,000. ບັດນີ້ລວມທັງເບິດທັງມວນເນາະ ທີ່ວ່າສາວບຸນໄດ້ລວບລວມໄວ້ເງິນຂອງ ບັດນີ້ເງິນທີ່ເຫຼືອທີ່ສາວບຸນມອບອັນໂຕອັນ 36,000 ນັ້ນ ບັດນີ້ 5,000 ນັ້ນ ສາວບຸນກະເອົາມາລວມໃສ່ກັນ ລວມທັງເບິດທັງມວນພີ່ນ້ອງເອີຍ ທີ່ວ່າຈຳນວນເງິນທີ່ເຫຼືອມາ 5,000 ນັ້ນ ສາວບຸນກະເອົາມາລວມໃສ່ກັນ ລວມເປັນເງິນກີບ ເງິນທຸກສິ່ງທຸກຢ່າງເນາະ ທັງຄ່າໂຕນາກແດ່ ສອງໂຕທີ່ສາວບຸນເຄີຍໄດ້ແຈ້ງໄວ້ເມື່ອກ່ອນນັ້ນວ່າ 8 ລ້ານນັ້ນ ລວມທັງເບິດທັງມວນເງິນນຳສາວບຸນດຽວນີ້ເນາະ ທີ່ສາວບຸນຍັງບໍ່ທັນໄດ້ມອບໃຫ້ທາງວັດ ລວມທັງເບິດທັງມວນນະ ນຳສາວບຸນນີ້ຍັງຢູ່ 18,500,000 ກີບ ແລ້ວກະມີປາຍມັນອີກ 240 ບາດ ສາວບຸນຍັງບໍ່ໄດ້ແລກເປັນເງິນກີບເນາະ. ອັນນີ້ກະເງິນຈຳນວນທັງເບິດທັງມວນທີ່ວ່າ ທີ່ສາວບຸນຍັງບໍ່ທັນໄດ້ມອບ ທີ່ຊິໄວ້ສົມທົບໃຫ້ຄ່າສ້າງ ເພິ່ນສ້າງຊິມ ເງິນນຳສາວບຸນດຽວນີ້ຍັງຢູ່ 18,500,000 ກີບ ແລ້ວກະ 240 ບາດເນາະ. ອັນນີ້ຈຳນວນເງິນທີ່ສາວບຸນຍັງບໍ່ທັນໄດ້ມອບເດີ ຜູ້ໃດເຂົ້າມາເບິ່ງກະເຂົ້າມາຟັງນຳກັນພີ່ນ້ອງເອີຍ ວ່າເງິນນຳສາວບຸນມີເທົ່າໃດເນາະ. ຕອນນີ້ຍັງຢູ່ 18,500,000 ກີບ ກັບ 240 ບາດເນາະ. ເປັນຫຍັງເຮົາເຖິງຍັງບໍ່ມອບພີ່ນ້ອງເອີຍ ກະເພາະວ່າທາງວັດເພິ່ນກະ ຫຼືວ່າທາງນາຍບ້ານ ຫຼືວ່າຫຍັງ ເພິ່ນກະຍັງບໍ່ຢາກໃຫ້ສາວບຸນມອບ ເພິ່ນວ່າ ກັບອີກຢ່າງທາງເພິ່ນກະຍັງບໍ່ໄດ້ລົງມືເຮັດຕອນນັ້ນ ເຮົາກະເລີຍເງິນຈຳນວນນີ້ກະທາງຜູ້ໃຫຍ່ເພິ່ນກະເລີຍວ່າໄວ້ນີ້ກ່ອນ ບັດເພິ່ນເຮັດແລ້ວແຫຼະ ເຮົາຈັ່ງໄປມອບໄປອີກຊີ້ນະພີ່ນ້ອງເນາະ. ອັນນີ້ກະຍັງເງິນທີ່ເຫຼືອ ສາວບຸນຢາກມາບອກສ່ຳນີ້ແຫຼະພີ່ນ້ອງ ຢາກມາແຈ້ງວ່າລວມເງິນທັງເບິດທັງມວນຫັ້ນແຫຼະ ຜູ້ໃຫຍ່ຫຼາຍໆທ່ານທີ່ສາວບຸນເຄີຍໄດ້ອ່ານຊື່ເພິ່ນໄປເບິດແລ້ວ ຕອນທີ່ສາວບຸນໄດ້ໄປມອບເນາະ. ທຸກຄົນກະຄືຊິໄດ້ຍິນ ຄືຊິເຫັນພີ່ນ້ອງເອີຍ ຫຼາຍໆທ່ານ ຫຼາຍໆຄົນທີ່ເພິ່ນມາໃຫ້ສາວບຸນເປັນສະພານບຸນໃຫ້ເດີເນາະ. ຈັ່ງໃດກະຖ້າວ່າຢາກມີຜູ້ ຫຼືວ່າຜູ້ໃຈສັດທາເນາະ ເພິ່ນຢາກມາຮ່ວມບໍລິຈາກ ຫຼືວ່າຢາກເປັນເຈົ້າພາບ ຢາກຊ່ວຍກັນສ້າງພີ່ນ້ອງ ຄົນລະເລັກຄົນລະໜ້ອຍ ຄົນລະ 5 ລະ 10 ຊີ້ ສາວບຸນກໍຍິນດີເປັນສະພານບຸນໃຫ້ຄືເກົ່າເນາະ. ສາວບຸນກໍລວບລວມເງິນຈຳນວນນັ້ນ ສ່ຳທີ່ສາວບຸນໄດ້ບອກໄປແລ້ວວ່າ 18 ລ້ານ ກະ 18 ລ້ານກັບ 5 ແສນ ກະລວມເປັນເງິນບາດນີ້ກະຊິຕົກຢູ່ເກືອບປະມານ 20,000 ກວ່າບາດພີ່ນ້ອງເນາະ. ຕອນນີ້ເງິນນຳສາວບຸນກໍຊິປະມານນັ້ນ. ຖ້າວ່າເພິ່ນຢາກມາສົມທົບເນາະ ສາວບຸນກໍຍິນດີເດີພີ່ນ້ອງ FC ເຮົາ ຫຼືວ່າຜູ້ໃຫຍ່ໃຈສັດທາທຸກທ່ານເນາະ. ຕອນນີ້ກໍສາວບຸນລວບລວມເງິນພຸ້ນແຫຼະ ໃຫ້ສາວບຸນແລ້ວກ່ຽວເຂົ້າ ສາວບຸນຈັ່ງຊິໄປອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນ ວ່າເພິ່ນເຮັດຮອດໃສແລ້ວເນາະ. ຕອນນີ້ສາວບຸນກໍຂໍໂທດຂໍອະໄພ ຍັງຄວາມອຳນວຍສະດວກຂອງສາວບຸນມັນຍັງບໍ່ໄດ້ພີ່ນ້ອງເອີຍ ເພາະວ່າເຮົາເຮັດນາເນາະ ເຮົາເປັນຜູ້ຍິງ ເຮົາໄປຄົນດຽວບໍ່ໄດ້ເນາະ. ທຸກຄົນກະຄືຊິເຂົ້າໃຈສາວບຸນເນາະ. ກ່ອນອື່ນສາວບຸນກະຂໍກາບຂອບຄຸນທາງຜູ້ໃຫຍ່ທຸກໆທ່ານເນາະ ທີ່ວ່າໄວ້ວາງໃຈສາວບຸນເດີ ໃຫ້ເປັນສະພານບຸນໃຫ້. ຂໍໃຫ້ຜົນບຸນທີ່ວ່າພວກຜູ້ໃຫຍ່ໃຈບຸນໄດ້ທຳມາ ກໍຂໍໃຫ້ກັບໄປຄ້ຳນຳສູ່, ຂໍໃຫ້ໄປປົກປັກຮັກສາ ໃຫ້ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ມີແຕ່ຄວາມສຸກຄວາມຈະເລີນເດີເນາະ ສາທຸ. ຄິດສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາ ທຸກສິ່ງທຸກຢ່າງ, ເຮັດວຽກການງານໃດກໍຂໍໃຫ້ລາບລື່ນໃນໜ້າທີ່ການງານເນາະ ສາທຸ. ກໍຂໍໃຫ້ເພິ່ນລ່ຳລວຍ ອາຍຸໝັ້ນຂວັນຍືນຕໍ່ໄປເມື່ອໜ້າເດີ ສາທຸ ທີ່ເພິ່ນໄວ້ວາງໃຈສາວບຸນເນາະ. ສາວບຸນກໍຍິນດີເດີພີ່ນ້ອງເດີເນາະ. ເຈົ້າພາບເຈົ້າສັດທາເຮົາ ສາວບຸນຂອບຄຸນຫຼາຍໆ ທີ່ວ່າໄວ້ວາງໃຈສາວບຸນນັ້ນແຫຼະເນາະ. ຈຳນວນເງິນນຳສາວບຸນກໍຍັງສ່ຳທີ່ສາວບຸນເວົ້າໄປເດີເນາະ. ຖ້າວ່າສາວບຸນມາເວົ້າຜິດພາດປະການໃດ ຖ້າວ່າຄຳໃດມັນບໍ່ເໝາະສົມຈັ່ງໃດ ກໍສາວບຸນກໍຂໍໂທດຂໍອະໄພພີ່ນ້ອງເຮົາ ຫຼືວ່າຜູ້ໃຫຍ່ໃຈສັດທາຫຼາຍໆເນາະ. ຂໍໂທດຂໍອະໄພ ຖ້າວ່າເຮົາເວົ້າຜິດພາດປະການໃດກໍໄດ້. ຄືວ່າມື້ນີ້ກໍ ເຮົາກໍຢາກອອກມາເວົ້າສູ່ຟັງຫັ້ນແຫຼະວ່າ ຈຳນວນເງິນນຳສາວບຸນຍັງເທົ່າໃດເນາະ. ບາງທີເພິ່ນກໍອາດຊິຄິດໃນໃຈເພິ່ນນັ້ນແຫຼະເນາະ, ແຕ່ວ່າເຮົາຢູ່ໄກກັນ ແລ້ວກໍມັນກໍບໍ່ສາມາດບອກກັນໄດ້. ສາວບຸນກໍເລີຍອອກມານັ່ງອັດຄລິບມາເວົ້າໃຫ້ຟັງພີ່ນ້ອງເອີຍເນາະ. ສ່ວນເຮົາກໍອີກບໍ່ດົນບໍ່ນານນີ້ແຫຼະພີ່ນ້ອງເອີຍ. ເຂົ້າກໍຄືຊິອີກບໍ່ດົນດອກ ຖ້າຝົນບໍ່ຕົກກໍຊິໄວຢູ່ພີ່ນ້ອງເອີຍ ເຮັດວຽກກໍໄດ້ເນາະ. ເອົາ ມື້ນີ້ກໍມາແຈ້ງ FC ສ່ຳນີ້ເນາະ ວ່າຈຳນວນເງິນນຳສາວບຸນມີເທົ່າໃດ ວ່າສາວບຸນໄປອັນມອບເທົ່າໃດແລ້ວເນາະ. ກໍໃນຄລິບນີ້ພີ່ນ້ອງ ທັງມອບທັງເຫຼືອກໍຍັງຢູ່ໃນນີ້ແຫຼະເນາະ. ນີ້ແຫຼະພີ່ນ້ອງເອີຍ ສາວບຸນກໍອອກມາເວົ້າສ່ຳນີ້ເນາະ. ກໍສ່ວນທາງຜູ້ໃຫຍ່ເພິ່ນເນາະ ເພິ່ນກະຖາມຂ່າວຖາມຄາວມາທາງທອງໃສຢູ່ພີ່ນ້ອງເອີຍ. ເຮັດຈັ່ງໃດທອງໃສເປັນຈັ່ງໃດ? ຕອນນີ້ທາງທອງໃສກະຢູ່ດີມີແຮງຢູ່ເນາະ. ລາວກະໄປນຳລົດປັ້ນເຂົ້າເຂົາຫັ້ນແຫຼະພີ່ນ້ອງເອີຍ. ທາງທອງໃສກະໄດ້ ທີ່ສຳຄັນທີ່ສຸດ ຄິດຮອດລູກ. ເພິ່ນວ່າຄິດຮອດລູກ ຢາກມາຢາມລູກ. ເພິ່ນສົ່ງຄລິບສຽງມາຫາສາວບຸນທຸກມື້. ທອງໃສນະ ນາເພິ່ນນະແລ້ວແລ້ວທົ່ງໜຶ່ງວ່າຊັ້ນ ທົ່ງທີ່ແມ່ໄປເລາະຫັ້ນແຫຼະ ເພິ່ນວ່າ ຍັງອີກທົ່ງນາໂຄກວ່າຊັ້ນ. ຝົນຕົກກໍເລີຍບໍ່ໄດ້ກ່ຽວ ເພິ່ນວ່າເນາະ. ລາວຄິດຮອດລູກ ບໍ່ຕິໃຜພີ່ນ້ອງເອີຍ. ຄິດຮອດລູກ ກໍແມ່ນຢູ່ ລູກກະ ຄັນເຮົາເວົ້າຂໍໂທດນຳເນາະ ຄັນເຮົາເອົາເມຍໃໝ່ກໍໄດ້ລູກໃໝ່ອີກຢູ່ ແຕ່ວ່າລູກໃໝ່ກໍຄືລູກໃໝ່ ລູກເກົ່າກໍຄິດຮອດກັນຄືເກົ່າ. ມັນຫ້າມຄວາມຄິດບໍ່ໄດ້ພີ່ນ້ອງ ຄືເຮົານີ້ແຫຼະ ເຮົາກໍຍັງຄິດຮອດລູກເຮົາ ຮັກລູກເຮົາເນາະ. ຄືທອງໃສກໍບໍ່ຕິລາວ ຄິດຮອດ. ກໍຊິປະມານນີ້ແຫຼະພີ່ນ້ອງເອີຍ ມື້ນີ້ກໍບໍ່ມີຫຍັງຫຼາຍເນາະ ທາງເຮົາກໍໄດ້ມາແຈ້ງໃຫ້ພີ່ໃຫ້ນ້ອງໄດ້ຮູ້ນຳກັນເດີເນາະ. ສາວບຸນກໍຂອບໃຈທັງ FC ທຸກໆທ່ານເດີເນາະ ທີ່ເຂົ້າມາໃຫ້ກຳລັງໃຈສາວບຸນເດີເນາະ ຂອບໃຈຫຼາຍໆ. ມື້ນີ້ສາວບຸນກໍອອກມາເວົ້າສ່ຳນີ້ແຫຼະພີ່ນ້ອງເອີຍ ວ່າເປັນຈັ່ງໃດ ເຮັດຮອດໃສແລ້ວເນາະ. ບາງຄົນເພິ່ນກໍຢາກຮູ້ ຢາກເຫັນ ຢາກຖາມຫັ້ນແຫຼະພີ່ນ້ອງ. ຕິດຕາມໄປໃຫ້ກຳລັງໃຈສາວບຸນນີ້ເດີພີ່ນ້ອງເດີເນາະ. ອີກບໍ່ດົນບໍ່ນານສາວບຸນໄດ້ຂຶ້ນໄປ ສາວບຸນກໍຊິໄປທາງແຂວງສາລະວັນພຸ້ນແຫຼະພີ່ນ້ອງເອີຍ. ແຂວງສາລະວັນພຸ້ນແຫຼະ ຂຶ້ນໄປທາງປາກຊອກປາກເຊ ໄປຫາເລາະ ໄປເປີດຫູເປີດຕາເນາະ. ເຮົາກໍຢາກເຂົ້າໄປເບິ່ງວ່າເພິ່ນເຮັດຮອດໃສແລ້ວເນາະ ທາງອັນຊິມເຮົາກໍໄດ້. ພີ່ນ້ອງ ສຳລັບຄລິບນີ້ກໍປະມານນີ້ເດີພີ່ນ້ອງເດີ. ຈັ່ງໃດຖ້າວ່າມີອີ່ຫຍັງເພີ່ມເຕີມເນາະ ສາວບຸນກໍຈັ່ງຊິມາແຈ້ງໃຫ້ຮູ້ໃຫ້ຊາບໃຫ້ລາຍລະອຽດນຳກັນ. ຖ້າວ່າຜູ້ໃດຄືສາວບຸນເວົ້າແຫຼະ ຢາກໃຫ້ສາວບຸນເປັນສະພານບຸນໃຫ້ ຢາກເປັນເຈົ້າພາບເຈົ້າສັດທາ ຢາກມາຊ່ອຍກັນເນາະ ໂອ້ຍ ຂ້ອຍກໍຢາກເຮັດບຸນນຳເດ້ເນາະ ເພາະວ່າຂ້ອຍກໍຢາກເຮັດບຸນນຳເດ້ ຂ້ອຍຢາກໂມ້ເດ້ 5000 10000 ບໍ ຈັ່ງໃດກໍໄດ້ພີ່ນ້ອງ ຍິນດີເນາະ ຍິນດີ ແລ້ວກໍທັກມາຫາສາວບຸນເລີຍ ໂທມາຫາສາວບຸນໄດ້ພີ່ນ້ອງ. ສາວບຸນມີເຟສມີລາຍເນາະ ທີ່ສາວບຸນໄດ້ແຈ້ງໄປຫັ້ນແຫຼະ ເຟສກໍສາວບຸນບ້ານປ່າກໍມີ ສາວບຸນມາບ້ານເຮົາກໍມີ ທັງເບີໂທສາວບຸນກໍໄດ້ຂຶ້ນໄວ້ຢູ່ເນາະ ຕິດຕໍ່ມາໄດ້ພີ່ນ້ອງເອີຍ. ຍິນດີ ເລັກໆນ້ອຍໆມາສົມທົບໃສ່ກັນ ໜ້ອຍກໍສົມທົບໄດ້ກໍເປັນຫຼາຍພີ່ນ້ອງ ຊ່ອຍກັນທຳບຸນທຳທານເນາະ. ອັນນີ້ບຸນ ອັນນີ້ເຫັນເຮົາໄປເຮັດວັດໄວ້ນີ້ພີ່ນ້ອງ ຫຼືວ່າເຮົາໄປສ້າງໄວ້ນີ້ ມີແຕ່ວ່າເຮົາໄປຍາມໃດກໍເຫັນຕັ້ງຢູ່ຫັ້ນແຫຼະພີ່ນ້ອງ ຄືວ່າເຮົາໄດ້ໄປເຫັນ ເຮົາກໍພາກພູມໃຈ ໂອ້ ບ່ອນນີ້ເນາະ ຂ້ອຍເຄີຍໄດ້ມາສ້າງ ລາຍຊື່ຂອງເຮົາກໍຊິຕິດຢູ່ໃນຫັ້ນວ່າ ຂ້ອຍໄດ້ມາສ້າງເນາະ ຊາດນີ້ເຮົາໄດ້ທຳບຸນຮ່ວມກັນພີ່ນ້ອງເອີຍ ຫຼືວ່າເປັນເຈົ້າພາບເຈົ້າສັດທາເນາະ ເຮັດໃນວັດວາອາຮາມນີ້ ຖືວ່າອານິສົງນີ້ຫຼາຍເດ້ພີ່ນ້ອງເອີຍເນາະ. ແຕ່ສາວບຸນກໍເວົ້າໄດ້ບໍ່ຫຼາຍດອກພີ່ນ້ອງ ສາວບຸນກະຮູ້ມາແຕ່ສ່ຳນີ້ແຫຼະເນາະ ຄືຜູ້ເຖົ້າເພິ່ນເຄີຍບອກເຄີຍສອນໄວ້ວ່າ ເອົາອີ່ຫຍັງກໍຕາມເດີລູກເດີ ເຮັດບຸນໄວ້ຫຼາຍໆ ວ່າຊັ້ນ ຊາດໜ້າເຮົາຈັ່ງຊິຫຍັງແຫຼະ ຜູ້ເຖົ້າເພິ່ນເຄີຍບອກໄວ້ເນາະ. ຈັ່ງໃດກໍສ່ຳນີ້ແຫຼະພີ່ນ້ອງ ສຳລັບຄລິບນີ້ກໍໄດ້ ຂອບຄຸນທຸກຄົນເດີທີ່ເຂົ້າມາເບິ່ງ ແລ້ວກໍມາຊົມ ແລ້ວກໍໃຫ້ກຳລັງໃຈສາວບຸນເນາະ. ຄລິບນີ້ກໍຂອບໃຈທຸກໆທ່ານ ແລ້ວກໍພີ່ນ້ອງທາງບ້ານບຶງກາງເຮົານຳເດີເນາະ. ເຮົາໄປຍາມໃດເພິ່ນກໍຕ້ອນຮັບເຮົາເປັນຢ່າງດີພີ່ນ້ອງເອີຍ. ຈັ່ງໃດກໍພຸ້ນແຫຼະ ໂອກາດໜ້າຟ້າໃໝ່ ແລ້ວກ່ຽວເຂົ້າກ່ຽວນ້ຳເນາະ ຈັ່ງພໍ້ກັນເດີພີ່ນ້ອງ. ຄລິບນີ້ໄປແລ້ວ ສຳບາຍດີ.